ຫົວມັນມືຈັບບໍ່ແໜ້ນ. ມີຮອຍຮົ່ວເປັນແນວໃດອາຈານ ລອງຊະ? ລົມແຜ່ວລົງ ກໍຜິວ ລົມຜິວ ລົມຜິວອອກ ໃສ່ຕໍ່ບໍ່? ບໍ່ໃຫ້ໃສ່. ບໍ່ມີຈຳເປັນຊິໄດ້ໃສ່. ແລ້ວຖົງມືເນາະ. ເຈົ້າ ສະບາຍດີເດີ ສະບາຍດີເດີ ທີມງານເຮົາເນາະ ຝຶກອົບຮົມ ເຄື່ອງມືອຸປະກອນເຊບຕີ້ ໃນການສ້ອມແປງລົດໄຟຟ້າເນາະ ມີອຸປະກອນເຄື່ອງມື ກໍມີອາຍຸການໃຊ້ງານຢູ່ບໍ່ເກີນ 2 ປີ. ຄັນຖ້າວ່າຜູ້ໃດເຮັດມືຍາວ ໄດ້ຕັດເລັບມືກ່ອນ ເຮົາໄດ້ຕັດເລັບມື. ໂອ້ ໄດ້ຕັດເລັບມືເນາະ. ແມ່ນ ຕັດເລັບມືຍາວ ໂອ້ ບໍ່ເຖິງ ບໍ່ເຖິງ. ເຂົາຕັດຢູ່ມືເຮົາເລີຍ. ເຂົາກໍບໍ່ເຮັດ ເຂົາບໍ່ເຮັດເທື່ອເລີຍ. ແຕ່ວ່າເວລາເຮົາໃສ່ເຂົ້າໄປເນາະ ບໍ່ໄດ້ໃສ່ເດ້ນີ້ ຈັບໄດ້ ບໍ່ໄດ້ ມັນຈະຈັບໄດ້ໄດ້ຕົວນີ້. ຕົວນີ້ເຮົາໃສ່ໃນກໍລະນີເວລາກ່ອນເຮົາຈະງານເບຣກເກີ ກ່ອນເຮົາຊິຖອດໄຟແຮງສູງອອກຈາກລົດກ່ອນ. ທົດລອງເລີຍ ໃສ່ສົບມືແລ້ວກໍໄປຈັບໄຟ. ແມ່ນ ໄຂຄວງ ໄຂຄວງ ສຳລັບໄຂຄວງແມ່ນ 100 ໂວນແມ່ນບໍ່? ມີກົນເຫຼັກ. ເອີ ມັນບໍ່ໄດ້ຊອດຕິ ສຳລັບອັນນີ້ບໍ່ແມ່ນຊອດເນາະ ມັນເປັນປາກກາຢາງໄຟ. ໂອ້ ປາກກາຢາງໄຟ ຢູ່ຂ້າງໃນມັນຈະມີຫຼອດໄຟ ວ່າມີໄຟຫຼືບໍ່ມີໄຟ ມັນສາມາດກວດເບິ່ງໄດ້. ອາຈານໄຟຟ້າເພິ່ນກວດໃຫ້ເບິ່ງກໍໄດ້. ໄປຢາມໄຟຟ້າ ໄປຢາມແບັດເຕີຣີກໍໄດ້ເນາະ. 12 ໂວນຂຶ້ນເນາະ. 12 ໂວນ ໄປຢາມໄຟຟ້າ 220 ໂວນບໍ່ໄດ້ໃດ. ບໍ່ໄດ້ອັນນີ້ ໄຟ ໃສ່ 220 ພຸ້ນນະ ໄຟ 220 ໄຟບ້ານເຮົາເນາະ. ອ່ະ ທົດລອງ ທົດລອງເນາະ ເຄື່ອງມືໃໝ່ເດ້ນີ້ເນາະ. ກຽມເຕະ ໃສ່ ໃສ່ ໂອ້ ມັນໃຫຍ່ໂພດຕິ. ມັນໃຫຍ່ໂພດ ບໍ່ເຖິງ. ໂອ້ ຄືວ່າຊິມຶນໆ ທາງຂ້ອຍພີ້ເນາະ. ເຈົ້າ ເຈົ້າ ກຳລັງເນາະ. ໄປນີ້ເພິ່ນມາ ຄັນວ່າອັນນີ້ເຮົາຕ້ອງເອົານີ້ຈີ່ຊະນີ້ ເອົາເສັ້ນນັ້ນມາຈີ່ຊະນີ້. ອໍ ໂອເຄ ຈະຮູ້ມີໄຟບໍ່? ແມ່ນແລ້ວ. ເຄີຍປວກໄດ້ສອງໜ່ວຍ ສີ່ໜ່ວຍນີ້ບໍ່ເຄີຍປວກອີກ. ບໍ່ ເນາະ ອັນນີ້ແມ່ນໝວກທີ່ເຮົາເປັນຄົນສານເນາະ. ສຳລັບໝວກແມ່ນໃສ່ ແລະ ການປັບສາຍ ແມ່ນປັບໃຫ້ພໍດີງາມເນາະ ບໍ່ເຮັດຮັດເກີນໄປ ບໍ່ເຮັດຍາວເກີນໄປ. ຄືບໍ່? ຄື ຄືກຳມະກອນ ສີແດງເດ້. ໄປກັນຕຳຫຼວດກໍໄດ້. ໄປກັນຕຳຫຼວດກໍໄດ້. ໂຟລແມນ. ໂອເຄ. ໄປບໍ່ໃຫ້ຕຳຫຼວດເຂົ້າ. ອັນນີ້ແມ່ນໃສ່ ແຍກສີສາຍໄຟໄວ້ເນາະ ແຍກສີສາຍໄຟໄວ້ດີທີ່ສຸດ. ຕ້ອງໄດ້ໃສ່ ມັນເປັນມາດຕະຖານທີ່ມັນຕ້ອງໃຫ້ໃສ່ ໃສ່ນີ້. ຕົວຢ່າງວ່າດຽວນີ້ ຖ້າວ່າເຮົາໄປເປີດສາຂາເນາະ ມີວິຊາທີ່ສອນ ມີໝວກເຮົາບໍ່ພໍກັນນີ້ ຫຍຸ້ງຍາກມາກເນາະ. ແຕ່ວ່າເຮົາກໍໃຫ້ເຂົາເປັນຄູ່ ຄືອັນນີ້ຄືກັນເນາະ ຈີນມັນໃຫ້ເຮົາມາຊຸດໜຶ່ງ ມັນໃຫ້ແຕ່ໝວກສອງໜ່ວຍ ໝວກສອງໜ່ວຍ ຖົງມືສອງຄູ່ ມັນບໍ່ໃຫ້ເຮັດຫຼາຍຄົນອີກ ມັນເຮັດແຕ່ສອງຄົນ ເປັນມາດຕະຖານ. ຄືຊ່ອຍກັນເວລາໄຟຊັອດກັນ. ຜູ້ໜຶ່ງເກັບຄ້ອນໄວ້ເລີຍ ຊັອດໄຟຄ້ອນໃສ່. ອັນນີ້ແມ່ນສາຍໄຟ ຜູ້ໜຶ່ງຖືໄຟ ເຮົາກຽມໄວ້ໃຫ້ເນາະ ຊິໃຫ້ຕໍ່ລຽນຕໍ່ຂະໜານກັບຄູ່ເພິ່ນເຂົ້າມາ ເປັນຄູ່ ສອງຄູ່ກໍເປັນປານນັ້ນເດ້ ສອງຄົນເຂົ້າມາແລ້ວຕໍ່ລຽນກັບຕໍ່ຂະໜານເຂົ້າເນາະ. ແລະ ສຳລັບໝໍ້ໄຟ ເຮົາຊິເອົາຕົວນີ້ອອກມາອີກເນາະ ແລະ ໃຫ້ແທກເບິ່ງເນາະວ່າໝໍ້ໄຟແຕ່ລະໜ່ວຍມີໂວນເທົ່າກັນບໍ່? ຈອນໄປລັກແທກໃຫ້ເຂົາເບິ່ງ. ຕໍ່ລຽນນີ້ແມ່ນ ຕໍ່ລຽນນີ້ແມ່ນເອົາໂວນເນາະ. ເອົາໂຕນັ້ນມາແທກ ໂຕຂ້າງໜ້າ. ມາເບິດ ຕໍ່ຢູ່ຫັ້ນບໍ່ໄດ້ ມັນເປັນໂຕເຫຼັກ. ທາງລົດກໍໜ້າຈະຮູ້ຫຼາຍເນາະ ວ່າມິເຕີແນວໃດເນາະ. ຖ້າສ່ວນຫຼາຍກໍ ກໍຈະໃສ່ຢູ່ ກະສິກຳຄືອາຈານໃຊ້ເງິນຊິບໍ່ຮູ້ ເພາະວ່າຄັນເຮົາຊິໃສ່ຕ່ຳກວ່າຊິບໍ່ເຖິງເນາະ. ການຢາມກໍຢາມປົກກະຕິ ກໍມີຢູ່ 11 ໂວນ ໂວນປາຍເນາະ. 11.4 ໝໍ້ນີ້ມີແຕ່ຫ້າອັນເນາະ 5 ໂວນ ນີ້ເຂົາໝາຍໄວ້ຢູ່ເນາະ. ຕົວນີ້ສອງ ສອງ ໄຟຕົກແລ້ວ ບໍ່ມີ ຕົວນີ້ສອງ ຕົວນີ້ສອງ ເປັນແຕ່ໜ້ອຍດຽວ ເປັນຫຍັງມັນຄືບໍ່ຮອດ 12 ຊະເນາະ? ເສື່ອມ ເສື່ອມ ມັນເສື່ອມ ມັນບໍ່ໄດ້ໃຊ້ດົນເນາະ. ບໍ່ໄດ້ສາກ ບໍ່ໄດ້ສາກ ອັນນີ້ແມ່ນແບັດເຮົາບໍ່ໄດ້ສາກ ກໍເຫຼືອໜ້ອຍໂພດເນາະ 12 ໂວນຫັ້ນ. ແລະ ເອົາມາເອົາຕົວນັ້ນອອກມາບັດນີ້ 2 ໂວນ ເອົາມາເອົາຕົວນັ້ນ ກໍຫຼຸດກວ່າ 30% ແຫຼະ. ອັນນີ້ມັນເກີນແນ່ ມັນເສຍຫາຍ 99.9% ແລ້ວ. ວິທີການມາເຮັດແນວໃດ? ກວດເອົາອອກແລ້ວ. ເຮັດ ຖອດບໍ່ໄດ້ລະ ຕັດອອກ ຕັດ ເອົາສາຍໄຟມາ ເອົາຄີມມາຕັດເອົາ ຕັດສາຍ. ອາຈານວ່າຈະມີເອົາໄປມ້າງເຮັດຊື່. ຍັງ ໄປຂ້າງຄືນ ຂະໂມຍ ບໍ່ ຕົວກັນຂະໂມຍຫັ້ນມັນດັງ ວ່າ ປິດສະວິດກໍດັງອະ.